ລົງມືແລ້ວຕັ້ງເສົາເອກເສົາໂທ ນ້ອງອາອາຍຈັບມືພໍ່ນົກ ພົງສະກອນ ຄຽງຄູ່ກັບຍ່ານຸ ພາກັນຕັ້ງເສົາເອກເສົາໂທຂອງອານາຈັກສຽງວິຫົກເປັນທີ່ຮຽບຮ້ອຍແລ້ວ. ກາບທັກທາຍສະບາຍດີ FC ທຸກໆຄົນ FC ທຸກໆທ່ານເນາະ ມາພົບມາພໍ້ກັບຂ້ອຍ ເຈ ເບົາລາວ. ຄລິບນີ້ເປັນເລື່ອງລາວການເຄື່ອນໄຫວຂອງທາງຟາກຝັ່ງສຽງວິຫົກ ຂອງນົກ ພົງສະກອນ ນ້ອງອາອາຍ ແລະກໍຍ່ານຸ ທ່ານຜູ້ຊົມເນາະ. ສາມຄົນນີ້ພາກັນຈັບມືຖືແຂນ ຢືນຄຽງຂ້າງກັນຮ່ວມພິທີຖອກເສົາເອກເສົາໂທຂອງອານາຈັກສຽງວິຫົກຂອງນົກ ພົງສະກອນເນາະ. ເປັນເລີກງາມຍາມດີ ທ່ານຜູ້ຊົມເນາະ, ທັກທາຍສະບາຍດີກັນຊ່ວງສາຍໆ ບ່າຍໆເນາະ. ໃຜຢາກໄດ້ເລກເດັດ ໃຜຢາກໄດ້ເລກດີ ກໍຄືໃຫ້ຟັງຄລິບນີ້ ທ່ານຜູ້ຊົມເນາະ. ຟັງຄລິບນີ້ແລ້ວ ມື້ແລງນີ້ເປັນມື້ທີ່ຫວຍລາວອອກ, ເຈ ເບົາລາວກໍຈະລອງເບິ່ງວ່າມັນຈະໂຊກຈະໝານບໍ່, ລອງເບິ່ງວ່າເລກຂອງນ້ອງອາອາຍ ມັນຈະໝານ ມັນຈະອອກຂອງຫວຍລາວພັດທະນາຫຼືບໍ່, ໃຫ້ທຸກຄົນຕິດຕາມຄລິບນີ້ນະທ່ານຜູ້ຊົມເນາະ. ທັກທາຍສະບາຍດີ ເຈ ເບົາລາວ ແລ້ວກໍທັງ FC ທັງສອງຝັ່ງໂຂງ ບໍ່ວ່າຈະຢູ່ທັງຝັ່ງໄທ ແລ້ວກໍຝັ່ງລາວ. ອາກາດມື້ນີ້ມັນບໍ່ຮ້ອນຫຼາຍ, ຫວັງວ່າ FC ແຟນຄລັບກໍຈະຢູ່ກັນແບບສະດວກສະບາຍ ແລະກໍຫວັງວ່າຫຼາຍຄົນໜ້າຈະໄດ້ເຫັນຄລິບການເຄື່ອນໄຫວຂອງນ້ອງອາອາຍ ຂອງເຊົ້າມື້ນີ້ເປັນທີ່ຮຽບຮ້ອຍແລ້ວ. ກໍຄືດັ່ງທີ່ເຮົາຮູ້ຈາກການເຄື່ອນໄຫວຂອງນົກ ພົງສະກອນ ເມື່ອທ້າຍເດືອນທີ່ຜ່ານມານີ້ ລາວກໍອອກມາໂພສ, ລາວບອກວ່າລາວຈະສ້າງບ້ານຫຼັງນີ້ດ້ວຍນ້ຳພັກນ້ຳແຮງ, ລາວຕັ້ງຄ່າງົບປະມານໄວ້ວ່າ 40 ກວ່າລ້ານ, ແຕ່ເຜີໆອາດຈະຮອດ 50 ກວ່າລ້ານ, ເພາະວ່າມີການປັບປຸງແກ້ໄຂແບບແຜນເນາະ, ຈະແຍກເຮືອນຄົວອອກຈາກເຮືອນຫຼັງໃຫຍ່, ມັນຕ້ອງໄດ້ເພີ່ມງົບປະມານເຂົ້າອີກຕື່ມ ແລະການຕອກເສົາເຂັມກໍບໍ່ທຳມະດາ. ຈົກເອົາດິນຢູ່ທາງພື້ນອອກມາສູງພຽງຫົວເນາະ, ເສົາເຂັມນີ້ ໂອ້ຍ ເປັນ 20-30 ຕົ້ນ ທ່ານຜູ້ຊົມເອີຍ. ເສົາເຂັມກໍໃຫຍ່ ທັງໃຫຍ່ ທັງຍາວ ທັງເລິກ ເພື່ອຄວາມໝັ້ນຄົງ ແລະເພື່ອຮາກຖານທີ່ແຂງແກ່ງຂອງເຮືອນຊານບ້ານຊ່ອງທີ່ເພິ່ນຈະສ້າງ, ຖືວ່າເປັນອານາຈັກຂອງນົກ ພົງສະກອນ ອັນໂຕໃໝ່ລ່າສຸດນະທ່ານຜູ້ຊົມເນາະ. ທີ່ຜ່ານມາຂ້ອຍບໍ່ຮູ້ວ່າທາງວົງສຽງວິຫົກນີ້ມີອານາຈັກ ມີສຳນັກງານຂອງເຂົາບໍ່ ຄືສາວນ້ອຍເພັດບ້ານແພງຫຼືບໍ່. ໜຶ່ງ ມີບ້ານມີເຮືອນ, ສອງ ມີຫໍພັກໃຫ້ບັນດາພະນັກງານ ໃຫ້ບັນດາສິນລະປິນ, ສາມ ມີຫ້ອງຊ້ອມຫຼືບໍ່, ສີ່ ມີຫ້ອງອັດຫຼືບໍ່ເນາະ. ວົງນີ້ຫາກະຈັດມາເປັນປີທີ 5 ອາດຈະບໍ່ມີແບບຍິ່ງໃຫຍ່ມະຫາສານແບບຄືວົງສາວນ້ອຍເພັດບ້ານແພງ, ແຕ່ຂ້ອຍເຊື່ອວ່າເປົ້າໝາຍຂອງວົງໝໍລຳແຕ່ລະວົງນີ້ ຈະຕ້ອງເຮັດແບບດຽວກັບວົງສຽງອີສານ ແລະກະເຮັດແບບດຽວກັນກັບວົງສາວນ້ອຍເພັດບ້ານແພງແນ່ນອນ. ເປົ້າໝາຍຂອງເຂົາກໍຄືວ່າ ຢາກມີສຳນັກງານທີ່ຍິ່ງໃຫຍ່, ຢາກມີຫໍພັກ, ຢາກມີໂຕະມີຕຽງ, ຢາກມີຫ້ອງນ້ຳ, ຢາກມີຫ້ອງຊ້ອມ, ຢາກມີໂດມເນາະ. ວົງໝໍລຳທຸກວົງຈະມີເປົ້າໝາຍແບບດຽວກັນໝົດ. ສຽງວິຫົກນີ້ຫາກະປີ 5 ຂ້ອຍຄິດວ່າອະນາຄົດນີ້ຄົງຈະມີເປັນແທ້ແນ່ນອນ ໃນເມື່ອພັດທະນາໄປຍິ່ງໃຫຍ່ຂຶ້ນທຸກປີ ແລ້ວກະມີເງິນມີຄຳ ມີເງິນເກັບຂຶ້ນທຸກປີ ກໍຈະສາມາດເຮັດແບບນີ້ເພື່ອສ້າງຄວາມສະດວກສະບາຍ ໃຫ້ກັບສະມາຊິກ, ໃຫ້ກັບສິນລະປິນ, ໃຫ້ກັບແດນເຊີເນາະ, ຜູ້ທີ່ເມື່ອຍຈາກການຈາກງານ, ຮອດມື້ທີ່ມາເກັບໂຕ ກໍຈະໄດ້ມາເກັບໂຕຢູ່ທີ່ຫໍທີ່ໂຮງ, ຢູ່ທີ່ໂດມຂອງວົງ, ມັນກະໜ້າຈະສະດວກກວ່າເຮົາໄປເຊົ່າຢູ່ທາງນອກ, ເຮົາໄປຢູ່ທາງນອກເນາະ. ອັນນີ້ເຮົາຢູ່ບ່ອນດຽວກັນ, ມີເຮືອນຄົວໝ່ອງດຽວກັນ, ເຮັດໃຫ້ເກີດຄວາມສະໜິດສະໜົມ, ເກີດຄວາມສະໜິດແໜ້ນ ລະຫວ່າງຫົວໜ້າ, ລະຫວ່າງລູກນ້ອງ, ລະຫວ່າງລູກທີມນຳກັນເນາະທ່ານຜູ້ຊົມເນາະ. ຫວັງວ່າທຸກຄົນໜ້າຈະເຫັນເຮືອນຫຼັງນີ້ນີ້ເປັນເຮືອນຫຼັງໃຫຍ່ສອງຊັ້ນ. ເບິ່ງອານາເຂດນີ້ບໍ່ທຳມະດາ, ເບິ່ງເນື້ອທີ່ດິນທ່ານຜູ້ຊົມເອີຍ, ບໍ່ຄິດບໍ່ຝັນວ່ານົກ ພົງສະກອນເນາະ ຈະເຮັດເພື່ອພໍ່ເພື່ອແມ່ຂະໜາດນີ້. ເປັນຄົນຮູ້ກະຕັນຍູ, ເປັນຄົນກະຕະເວທີເນາະ, ມີມາກະຫຍິບຍື່ນໃຫ້ພໍ່ໃຫ້ແມ່ສາກ່ອນ, ທັງໆທີ່ພໍ່ແມ່ກໍບອກວ່າ ຂ້ອຍບໍ່ເອົາ ວ່າຊັ້ນເດ້, ຂ້ອຍບໍ່ຢາກໄດ້. ແຕ່ລູກກະຈັດໃຫ້ທ່ານຜູ້ຊົມເນາະ. ໄປເບິ່ງຄລິບນີ້ສາກ່ອນ, ພາບບັນຍາກາດຂອງນ້ອງອາອາຍຮ່ວມກັບພໍ່ນົກ ພົງສະກອນ ແລະ ຍ່ານຸເນາະ ທຳພິທີຍົກເສົາເອກເສົາໂທ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ໄຂ່ໝານເລີຍ ໄຂ່ໝານ. ບອສນົກກັບນ້ອງອາຍຄັບ ໃຫ້ໂຊກ. ບໍ່ຊື້ແລ້ວຊື້ແລ້ວ ຊື້ຜູ້ໃຫ້ ບໍ່ໄດ້ຜູ້ຊື້ ຊື້ຜູ້ໃຫ້. ຂອງໄຫວ້ກິນໄດ້ເດີຄັບເດີ ຂອງໄຫວ້ເດີ. ຂໍທຸບກັນ ເຮົາຈະຕັດໄລກັນເນາະ. ລຸ້ນຕໍ່ໜ້ານະ. ໂອເຄ ທຸກຄົນກໍໜ້າຈະໄດ້ເຫັນຄ່າວໆເນາະ ຍ່ານຸກໍໄດ້ຢືນຄຽງຂ້າງ. ຍ່ານຸນີ້ເປັນກ້ອນກຳລັງອັນສຳຄັນ ບໍ່ວ່າຈະເລື່ອງຢູ່ທາງບົນເວທີ ບໍ່ວ່າຈະເປັນເລື່ອງພາຍໃນວົງ ບໍ່ວ່າຈະເປັນເລື່ອງນອກວົງ ເລື່ອງອີ່ຫຍັງຕ່າງໆ ຍ່ານຸນີ້ຈະເປັນໂຕນຳເລີຍແຫຼະ ຈະໂຕນຳເປັນເກາະກຳບັງທັງບອສນົກ ເປັນເກາະກຳບັງໃຫ້ກັບຫຼານອາອາຍ ທ່ານຜູ້ຊົມເນາະ ບໍ່ວ່າຈະເກີດອີ່ຫຍັງຂຶ້ນ. ແລະຕອນນີ້ກໍເປັນພາບບັນຍາກາດ ໂອ້ຍ ນອກຈາກນ້ອງອາອາຍ ນອກຈາກຍ່ານຸແລ້ວກໍມີທັງຍ່າຫຼອກຍ່າລຳ ມີພໍ່ແມ່ປະຊາຊົນ ຄົນທີ່ຢູ່ອ້ອມຂ້າງອານາເຂດຂອງນົກພົງສະກອນນີ້ ໂອ້ຍ ຕ່າງກໍເຂົ້າມາສະແດງຄວາມດີອົກດີໃຈ ມາສະແດງຄວາມຍິນດີ ພາກັນມາຮ່ວມພິທີເພື່ອເປັນສິລິມົງຄົນ. ນອກຈາກອັນນະ ພໍ່ແມ່ພີ່ນ້ອງ ຍາດພີ່ນ້ອງຢູ່ທາງບ້ານຫັ້ນ ກໍມີສະມາຊິກ ພະເອກ ນາງເອກປະຈຳວົງເນາະ ຜູ້ທີ່ມີຊື່ສຽງ ຜູ້ທີ່ເປັນໂຕຄ້ຳວອດຢູ່ໃນວົງ ກໍໄດ້ພາກັນມາສະແດງຄວາມດີອົກດີໃຈ ມາສະແດງຄວາມຍິນດີກັບຫົວໜ້ານົກພົງສະກອນ ທ່ານຜູ້ຊົມເນາະ ແລະນ້ອງອາອາຍກໍມີຄວາມດີອົກດີໃຈ ແລະຂ້ອຍເຊື່ອວ່າອີກບໍ່ກີ່ເທົ່າໃດປີ ນ້ອງອາອາຍກໍຈະໄດ້ເຮັດພິທີແບບນີ້ ເຮັດພິທີເຫຼົ່ານີ້ ເພື່ອວ່າເນາະ ຈະສ້າງເຮືອນຕົນເອງ ມອບໃຫ້ຍ່າຢູ່ຄືກັນ. ອັນນີ້ຄືນົກພົງສະກອນເຮັດເປັນແບບຢ່າງແລ້ວ ສ້າງຕັ້ງປຸກເຮືອນຫຼັງນີ້ເພື່ອໃຫ້ພໍ່ໃຫ້ແມ່ໄດ້ຢູ່ເຮືອນດີເຮືອນງາມ. ຄິດຍ້ອນໄປໃສ່ອະດີດເນາະ ນົກພົງສະກອນວ່າ ເຮືອນຫັ້ນນາ ປ່ອງຢ້ຽມກໍບໍ່ມີ ມີແຕ່ປ່ອງ ແຕ່ບໍ່ມີປະຕູໜ້າຕ່າງ ໄດ້ເອົາໝອນ ໄດ້ເອົາຜ້າຫົ່ມ ໄດ້ເອົາສັງກະສີໄປຕອກອັດໄວ້ ເວລາທີ່ຝົນຕົກ ຝົນຮົ່ວ ລົມພັດເຂົ້າມາແຮງ ພໍ່ກັບແມ່ກໍໄດ້ເອົາຜ້າຫົ່ມນີ້ ໄດ້ເອົາຜ້າເສື່ອບ່ອນນອນນີ້ໄປປົກໄປອັດໄວ້ ບໍ່ໃຫ້ຝົນພະ ບໍ່ໃຫ້ຝົນສາດມາໃສ່ລູກໃສ່ເຕົ້າ ວ່າຈັ່ງຊັ້ນເດ. ລາວຄິດຫາຄວາມຫຼັງດ້ວຍຄວາມທຸກຄວາມຍາກ ມາບັດນີ້ລາວພໍມີແຮງມີກຳລັງວັງຊາ ລາວກໍເລີຍຕັດສິນໃຈທີ່ຈະສ້າງເຮືອນດີເຮືອນງາມ. ຕໍ່ນີ້ໄປຝົນຕົກຟ້າຮ້ອງ ຟ້າຊິຖະຫຼົ່ມ ຝົນຊິທະລາຍ ພໍ່ກັບແມ່ກໍບໍ່ຕ້ອງຕື່ນມາກາງເດິກ ເພື່ອຈະເອົາສັງກະສີໄປອັດໜ້າຕ່າງ ໄປອັດປ່ອງຢ້ຽມ ແລະນອນສະບາຍໃຈ ຢ່າສູ່ໄປສົນໃຈອີ່ຫຍັງເນາະ. ແລະອີກຢ່າງໜຶ່ງ ມື້ນີ້ຫັ້ນນະ ມັນເປັນເລື່ອງແປກ ອາອາຍລາຍງານມາວ່າ ຈຸດທູບຫັ້ນນະ ທັງສາມເຫຼັ້ມບໍ ອອກມາເປັນເລກດຽວກັນ ທ່ານຜູ້ຊົມເອີຍ. ເລກເທົ່າໃດເກາະ? ເລກ 34 ວະ ທ່ານຜູ້ຊົມ. ເບິ່ງ ຫວຍລາວຈະອອກມື້ແລງນີ້ເນາະ. ໃຜຢາກເບິ່ງເລກເບິ່ງຫວຍ ໃຜຢາກເບິ່ງເລື່ອງລາວ ຄລິບເຕັມການເຄື່ອນໄຫວມື້ນີ້ ແນະນຳໃຫ້ໄປເບິ່ງທາງແຟນເພຈຂອງຍ່ານຸເດີ. ລາວຖ່າຍຍາວໆ ໃຫ້ໄປເບິ່ງລາຍລະອຽດເນາະ ຫຼືວ່າຈະໄປເບິ່ງຊ່ອງຢູທູບປະຈຳຂອງວົງກໍໄດ້ ທ່ານຜູ້ຊົມໄປເລືອກເບິ່ງເດີ ຫຼືຈະໄປເບິ່ງຂອງສະມາຊິກຂອງວົງສຽງວິຫົກຄົນໃດຄົນໜຶ່ງກໍໄດ້ ເຂົາໜ້າຈະຖ່າຍຄລິບເຕັມ. ແຕ່ວ່າເຈບ່າວລາວນີ້ຂໍຫຍິບຍົກເອົາມາຈັກນາທີ 2 ນາທີ ເພື່ອມາປະກອບຄລິບໃຫ້ບັນດາ FC ແຟນຄລັບໄດ້ຮັບຮູ້ຂ່າວສານການເຄື່ອນໄຫວຂອງນ້ອງອາອາຍພຽງສ່ຳນີ້ເນາະ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ ບາຍບາຍ.